ວ່າຊິເວົ້າຫຼາຍ ອ້າຍເວົ້າສ່ຳນີ້ຊື່ໆ. ມື້ໜ້າອ້າຍກໍກັບມາອີກ ຄັນນ້ອງນຸໃຫ້ອ້າຍນຶກກັບມາອີກ ອ້າຍກໍກັບມາຫານ້ອງອີກ. ບໍ່ເຫັນພໍ່ແມ່ນ້ອງນຸຢູ່ເຮືອນເດ້ ໜ້າຈະເລາະຕາມກາງບ້ານພີ່ນ້ອງເນາະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດຶກເຜົ່າໄປເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ບ່າວດຶກກຳລັງນັ່ງຫຼິ້ນຢູ່ນຳນ້ອງນຸພີ່ນ້ອງເນາະ. ນ້ອງນຸມື້ນີ້ກໍບໍ່ໄດ້ໄປສວນບໍ່? ແມ່ນ. ມື້ນີ້ກໍຈຸດປະສົງກໍຄືມາຫານ້ອງນຸ ມາເອົາຂອງຝາກເດ້ພີ່ນ້ອງເນາະ. ພໍດີມີຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນຢູ່ທາງອາເມລິກາເນາະ ຊື່ອັນພອນເນາະ ຊື່ອັນອ້າຍພອນເນາະ ຫຼວງມະນີເນາະ. ເພິ່ນຝາກໃຫ້ບ່າວນຶກຊື້ເປັນຂະໜົມ ແລ້ວກະເປັນຂອງກິນເນາະ ແລ້ວກະເງິນເລັກໆນ້ອຍໆເນາະ ໃຫ້ນ້ອງນຸເອົາໄວ້ຊື້ຫຍັງກິນ ຫຼືວ່າເປັນຂອງຈຳເປັນຫັ້ນນະ. ເພິ່ນເບິ່ງຄລິບບ່າວນຶກແລ້ວເພິ່ນແບບດີຕົນສົງສານນ້ອງນຸເນາະ ກັບນ້ອງໃບເນາະ. ແຕ່ວ່າມື້ນີ້ນ້ອງໃບບໍ່ຢູ່ບ້ານ ນ້ອງໃບໄປສວນເນາະ ນຸເນາະ. ນ້ອງໃບໄປສວນເນາະ ກໍເລີຍໄດ້ລົມແຕ່ນ້ອງນຸເນາະ. ສ່ວນເປັນຂະໜົມ ຫຼືວ່າເປັນເງິນມາຫຍັງຫັ້ນ ກໍອາດຈະຝາກໃຫ້ນ້ອງນຸນີ້ໄປໃຫ້ນ້ອງໃບເນາະ ຕອນແລງຕອນຄ່ຳພຸ້ນແຫຼະ. ນ້ອງໃບຈຶ່ງມາເຮືອນມາບ້ານເນາະ. ອໍ ດຽວເອົາຂະໜົມໃຫ້ນ້ອງນຸກ່ອນເນາະ. FC ຜູ້ໃຫຍ່ໃຈດີໃຈບຸນຢູ່ອາເມລິກາ ຮູ້ບໍ່? ຮູ້ອາເມລິກາບໍ່? ສະຫະລັດອາເມລິກາເດີ. ສະຫະລັດອາເມລິກາ. ເພິ່ນເຫັນນ້ອງເດ້ ຢູ່ຕົ້ນນ້ອງກັບນ້ອງໃບມື້ນັ້ນເດ້. ເພິ່ນກໍເລີຍຝາກໃຫ້ອ້າຍຊື້ຂະໜົມ ແລ້ວກໍມີເງິນແດ່ເລັກນ້ອຍ ແລ້ວກໍຊື້ຂອງກິນແດ່ເດີ. ແລ້ວກໍຈໍມືດເຕະນະ ເຕະໜ້າຈໍໄດ້ລະ ໃຫ້ຕາກ້ອງເບິ່ງ ໂຟກັສກ້ອງແດ່ເນາະ. ດຽວບໍ່ເຫັນພາບແຈ້ງຊັດດີເນາະ. ແລ້ວກໍມີຊີ້ນໝູແດ່ເນາະ. ຄູ່ລະໂລເດີ. ອັນນີ້ແມ່ນຂອງນ້ອງນຸເດີ. ປະອັນນີ້ກໍໄດ້ເນາະ ຫຼືປະອັນນີ້ກໍໄດ້. ອັນນີ້ປູ ອັນຊື້ຊີ້ນໂລມາ 2 ໂລພີ່ນ້ອງເນາະ. ເງິນຫັ້ນ ອ້າຍພອນເນາະ ອ້າຍພອນ ຫຼວງມະນີ ເພິ່ນຝາກມາ 70 ຫຼຽນພີ່ນ້ອງເນາະ. ກະໃຫ້ບ່າວນຶກຊື້ຊີ້ນໝູ 2 ໂລ ໃຫ້ນ້ອງໃບໂລໜຶ່ງ ໃຫ້ນ້ອງນຸໂລໜຶ່ງ ແລ້ວກະເອົາເງິນໃຫ້ນ້ອງນຸ 500,000 ແລ້ວກະເອົາໃຫ້ນ້ອງໃບ 300,000 ກີບພີ່ນ້ອງເນາະ. ແຕ່ວ່າມື້ນີ້ນ້ອງໃບບໍ່ຢູ່ ແລ້ວກະນ້ອງໃບບໍ່ຢູ່ ບ່າວນຶກກະຈະເອົາເຄື່ອງຝາກໄວ້ນຳນ້ອງກ່ອນ ກໍບອກເຂົາເດີວ່າອ້າຍພອນ ຫຼວງມະນີ ຢູ່ອາເມລິກາ ຝາກມາໃຫ້ນ້ອງນຸກັບນ້ອງໃບຊີ້ເດີ. ນີ້ ອັນນີ້ແມ່ນຂອງ ແມ່ຂອງນ້ອງນຸເດີ. ອັນນີ້ຂອງນ້ອງໃບເດີ. ເຮັດແນວໃດກິນກໍເຮັດເດີ ອັນນີ້ເດີ. ແກງ ຕົ້ມ ປີ້ງ ຂົ້ວເດີ. ແລ້ວກະນີ້ກະໄດ້ຄືກັນເນາະ. ແລ້ວກະອ້າຍພອນໃຫ້ຊື້ແຕ່ອັນຂອງກິນເນາະ. ກັບເອົາເງິນໃຫ້ເນາະ ເອົາເງິນສົດໃຫ້ນ້ອງເນາະ. ແຕ່ວ່າບ່າວນຶກກະຢາກຊື້ຂະໜົມມາຝາກນ້ອງໃບກັບນ້ອງນຸເນາະ. ບ່າວນຶກກະເລີຍຊື້ຂະໜົມຕື່ມເນາະ. ອັນນີ້ແມ່ນຂອງນ້ອງໃບເດີນີ້ເດີ. ໃສ່ເປົາໄວ້ນີ້ ໃສ່ໄວ້ເປົານີ້ເດີ. ນີ້ເດີ ຕົວນີ້ແມ່ນຂອງນ້ອງນຸນີ້ເດີ. ຂອບໃຈເພິ່ນເດ້. ກ້ອງມືດເນາະ. ຂອບໃຈເພິ່ນ ເບິ່ງດູ ນັ້ນແຫຼະ. ຂອບໃຈອ້າຍເດີ ຂອບໃຈອ້າຍພອນເດີ. ລອງເວົ້າດູ. ຂອບໃຈອ້າຍພອນເດີ. ນົບ ນົບໄຫວ້. ອັນນີ້ວາງລຸ່ມກັນໄດ້ລະ. ຂອບໃຈອ້າຍພອນ ຫຼວງມະນີເດີ. ຂອບໃຈອ້າຍພອນ ຫຼວງມະນີເດີ. ເບິ່ງກ້ອງພຸ້ນເດີ. ຂໍໃຫ້ເພິ່ນຢູ່ດີມີແຮງ. ຂໍໃຫ້ເພິ່ນຢູ່ດີມີແຮງ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຮ້ອງແຮງ. ຄວາມເຈັບຢ່າໄດ້. ຄວາມໄຂ້ຢ່າມີ. ຄວາມໄຂ້ ຂ້ຢາກມີ. ໃຫ້ເພິ່ນລ່ຳໆລວຍໆເດີ. ໃຫ້ເພິ່ນລ່ຳໆລວຍໆເດີ. ອາຍຸໝັ້ນຂວັນຍືນ. ອາຍຸໝັ້ນຂວັນຍືນ. ສາທຸ. ສາທຸ. ກະຂອບໃຈຂອບຄຸນອ້າຍພອນ ຫຼວງມະນີເນາະ FC ຜູ້ໃຫຍ່ໃຈດີໃຈບຸນທາງອາເມລິກາເນາະ ທີ່ຝາກຂອງ ຫຼືຝາກເງິນໃຫ້ນ້ອງນຸເນາະ. ດຽວເອົາເງິນໃຫ້ນ້ອງນຸກ່ອນ. ອ້າຍພອນເອົາໃຫ້ນ້ອງນຸ 500,000 ເອົາໃຫ້ນ້ອງໃບ 300,000 ເນາະ ເອົາໄວ້ຊື້ກິນເນາະ. ແລ້ວກໍນ້ອງໃບ ມື້ນັ້ນກໍນ້ອງໃບວ່າບໍ່ມີອັນໃສ່ຊາກແມ່ນບໍ່? ແມ່ນ. ພໍດີໄດ້ເງິນຈາກຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນນີ້ໄປຊື້ໃສ່ຊາກເນາະ. ດຽວ ໜຶ່ງ ສອງ ສາມ ສີ່ ຫ້າ 500,000 ເອົາ ຈັບໄປດີເດີ ສອງເບື້ອງ. ບໍ່ຕ້ອງເອົາໄປຊື້ເຫຼົ້າຊື້ເບຍກິນເດ້ເນີ. ຊື້ຂອງຈຳເປັນເນາະ ຊື້ຂອງກິນບໍ ຂອງກິນ ຊື້ເປັນແຟັບ ສະບູອາບນ້ຳ ສະບູອາບນ້ຳສັກເຄື່ອງເນາະ. ອັນນີ້ແມ່ນໃຫ້ນ້ອງໃບ ນີ້ 300,000 ແລ້ວນີ້ ໜຶ່ງ ສອງ ສາມ ອີ ອໍ ເປ ເປແສນເດີ. ນ້ອງຈັບໄວ້ໃຫ້ນ້ອງໃບ ບໍ່ໃຫ້ມັນຕົກເດີ. ນ້ອງນຸເຮັດຕົກເຮັດເສຍ ຮັບຜິດຊອບເດ້. ຮູ້ບໍ່? ຮູ້. ຮັບຜິດຊອບຮູ້ບໍ່? ແປວ່າຫຍັງຮູ້ບໍ່? ຮູ້ຢູ່ນະ. ນັກຮຽນກໍພໍດີເລີກໂຮງຮຽນເນາະ 4 ໂມງແລງພີ່ນ້ອງ. ນັກຮຽນກຳລັງເລີກໂຮງຮຽນ ບຶນໆໆເນາະ. ໜ້າຈໍດັບລະ. ສ່ວນຂອງກິນນີ້ກະ ຈັກໜ້ອຍນີ້ກະ ປະມານອີກ 2-3 ຊົ່ວໂມງນີ້ກະ ນ້ອງໃບກໍຈະກັບຈາກໄຮ່ຈາກສວນແມ່ນບໍ່? ບໍ່ທັນໃສ່ຕູ້ເຢັນໄດ໋ເນາະ ບໍ່ທັນບູດຕິເນາະ ບໍ່ທັນອັນເນົ່າເນາະ. ເອົາໄວ້ນຳນ້ອງກ່ອນເດີ. ນ້ອງໃບມາແລ້ວກໍບອກອ້າຍນຶກມື້ນັ້ນມາ ອ້າຍນຶກມາມື້ນັ້ນເດີ ຝາກໃຫ້ນ້ອງນຸກັບນ້ອງໃບ ອັນຂະໜົມນີ້ເດ້ ໃຫ້ນ້ອງໃບເດີ. ບໍ່ແມ່ນວ່າໃຫ້ນ້ອງໃບແລ້ວນ້ອງນຸລັກກິນມື້ໃດເດີ. ເດ້ ນ້ອງໃຫ້ອ້າຍມາ ໄປແລ້ວກັບມາເດີ. ນີ້ ອ້າຍນຶກກໍກັບມາອີກເດ້ ກັບມາຫານ້ອງນຸຄືເກົ່າເນາະ. FC ກໍຄິດຮອດນ້ອງນຸ ອ້າຍນຶກກໍຄິດຮອດນ້ອງນຸ ກໍກັບມາຫານ້ອງນຸຄືເກົ່ານັ້ນແຫຼະ. ໄປກັບມາເດີ ອ້າຍນຶກກໍໄປກໍກັບມາອີກນີ້. ໜ້າຈໍດັບລະ. ກໍນັ້ນລະພີ່ນ້ອງເນາະ. ກໍຂອບໃຈຕື່ມເທື່ອໜຶ່ງເນາະ ຂອບໃຈອ້າຍພອນ ຫຼວງມະນີເນາະ. ກໍຂອບໃຈຫຼາຍໆ ຂອບຄຸນຫຼາຍໆເນາະ. ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢູ່ກັບລູກໆຫຼານໆໄປນານໆເດີເນາະ. ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໃຫ້ລວຍເດີ. ສາທຸນ້ອງນຸ ສາທຸ. ນ້ອງນຸເວົ້າອວຍພອນຄົນດຽວບໍ່ໄດ້ພີ່ນ້ອງເນາະ ບ່າວນຶກຕ້ອງເວົ້າໄປກ່ອນ ແລ້ວໃຫ້ນ້ອງນຸເວົ້າຕາມຫຼັງ. ພາສາລາວ ພາສາລາວ ແລ້ວບັດນີ້ເປັນພາສາມົ້ງນັ້ນເວົ້າຈັ່ງໃດ? ພາສາລຸ່ມເບົາແມ່ນຫຍັງເນາະ? ນ້ອງວ່າເມື່ອກີ້ພາສາຫຍັງ? ລຸ່ມເບົາແມ່ນ ພາສາລາວນະ. ແລ້ວພາສາມົ້ງເຂົາເອີ້ນວ່າຈັ່ງໃດ? ພາສາຫຍັງ? ນ້ອງເວົ້າເມື່ອກີ້ນີ້ເດ້ ນຳໝູ່ເມື່ອກີ້ນີ້ ພາສາລຸ່ມເບົາແມ່ນຫຍັງ? ຮູ້ບໍ່? ນ້ອງນຸກໍບໍ່ຮູ້ພີ່ນ້ອງເນາະ ໜ້າຈໍດັບລະ. ນ້ອງນຸກໍບໍ່ຄ່ອຍຮູ້ພາສາລາວປານໃດພີ່ນ້ອງເນາະ. ນ້ອງກໍຝຶກຂຽນຝຶກອ່ານ ຫຼືວ່າເຂົ້າໄປໃນ ນ້ອງຮູ້ຢູທູບບໍ່? ຢູທູບຮູ້ບໍ່? ຮູ້. ເຂົ້າໄປໃນຢູທູບ ແລ້ວກໍໃຫ້ຜູ້ໃດຜູ້ໜຶ່ງທີ່ຮູ້ພາສາລາວ ຫຼືວ່າພາສາໄທ ກໍພິມຄົ້ນຫາສອນພາສາລາວ ປ.1 ປ.2 ແລ້ວກໍຂຽນໄປ ມັນຈະອອກມາ ແລ້ວກໍນ້ອງກໍຈິເຂົ້າ ແລ້ວກໍເບິ່ງເຂົາສອນໃຫ້ ໃນຄູຢູ່ອັນຢູທູບ ເພິ່ນສອນໃຫ້ໝົດເດ້. ໃຫ້ນ້ອງຮູ້ອັນພາສາລາວໜ້ອຍໜຶ່ງເດ້ເນາະ. ໃຫຍ່ກວ່ານີ້ບາງທີກໍແຮງບໍ່ຮູ້ແຮງລືມໄດ໋ເດີ. ແລ້ວກໍຢ່າຟ້າວມີແຟນ ເອົາຜົວ ມີລູກນະ ມັນຈະລຳບາກເລັກນ້ອຍ. ບໍ່ແມ່ນວ່າອ້າຍຫ້າມເດີ ອ້າຍແບບເຫັນຕາມສະພາບຄວາມເປັນຈິງແລ້ວມັນມີແຟນມີຜົວແຕ່ນ້ອຍ ມັນຍາກລຳບາກເນາະ ຢູ່ໃນຊົນນະບົດເຮົາຊັ້ນຊະເນາະ. ຢູ່ໃນເມືອງກໍຄືກັນ ຖ້າເສດຖະກິດບໍ່ດີນະ ຖ້າເສດຖະກິດບໍ່ດີເນາະ ຖ້າລຳບາກ ເຮົາ ພໍ່ແມ່ບໍ່ມີມູນມັງມໍລະດົກໃຫ້ຫັ້ນນະ. ເຮົາກະທຸກຄືກັນເນາະ ລຳບາກຄືກັນເນາະ ບໍ່ວ່າແຕ່ຢູ່ໃນເມືອງ ຢູ່ໃນຊົນນະບົດຄືກັນເນາະ. ແລ້ວກະເງິນທີ່ເພິ່ນຝາກໃຫ້ຫັ້ນກະໃຫ້ນ້ອງໃຊ້ໃນການຈຳເປັນເນາະ. ນ້ອງບໍ່ມີຫຍັງກິນກະໄປຊື້ກະໄດ້ເດີ. ຂໍ້ຫ້າມແມ່ນບໍ່ໃຫ້ເອົາເງິນບ່ວງໂຕນັ້ນມາກີບໄປຊື້ເຫຼົ້າ ຊື້ເບຍ ຮູ້ບໍ່ ເຫຼົ້າເບຍນີ້? ສິ່ງທີ່ມຶນເມົາບໍ່ຕ້ອງກິນເດີ. ໂດຍ ສຸຂະພາບເຮົາຍັງຕ້ານທານບໍ່ໄດ້ເທື່ອ ມັນບໍ່ແຂງແຮງເທື່ອເດີ. ເຮົາຍັງເປັນເດັກນ້ອຍຢູ່ ອາຍຸ 10 ປີ 15 ປີເດີ. ອາຍຸ 18 ປີ 19 ປີຂຶ້ນໄປ ຢາກໄດ້ຜົວກະບໍ່ເປັນຫຍັງເນາະ. ກະເຮັດວຽກເຮົາກະເປັນແລ້ວເນາະ ກະຕ້ອງຮູ້ແດ່ເນາະ. ຕອນນີ້ນ້ອງນຸກະກ້າມນ້ອຍໆແດ່ ອາຍຸກະຍັງນ້ອຍໆຢູ່ ກະຢ່າຟ້າວເອົາເດີ. ເວລາແຂກມາຫຼິ້ນນຳກະທັກທາຍ ສະບາຍດີ ສະບາຍດີ ຍໍມືຈັ່ງຊີ້ເດີນ້ອງງາມ ສະບາຍດີ. ແມ່ນລຸງກະສະບາຍດີລຸງ ແມ່ນອ້າວກະສະບາຍດີອ້າວ ແມ່ນອ້າຍມາກະສະບາຍດີອ້າຍເດີ ຊີ້ເດີ. ແຕ່ວ່າເປັນພາສາມົ້ງແມ່ນຍ້ອຍຊົງແມ່ນບໍ່? ສະບາຍງາມໆ ຍ້ອຍຊົງ ສະບາຍດີ ຊີ້ເດີ. ຖ້າມີແຂກມາຫຼິ້ນໃນເຮືອນເດີ ໂດຍ ຈື່ໄວ້ເດີ. ຄັນນ້ອງໃຫຍ່ມາແລ້ວ ອ້າຍນຶກບໍ່ຮູ້ຊິບອກນ້ອງ ບໍ່ຮູ້ຊິສອນໃຫ້ນ້ອງ ເພາະວ່ານ້ອງກະອີກບໍ່ດົນກະອີກ 2-3 ປີຂ້າງໜ້າກະນ້ອງກະຊິເປັນຜູ້ສາວເຕັມໂຕແລ້ວ ອ້າຍກະບໍ່ຄ່ອຍກ້າປານໃດເດ້. ກະບອກສັ່ງສອນນ້ອງຕັ້ງແຕ່ນ້ອຍນີ້ລະເດີ ບອກແຕ່ສິ່ງທີ່ດີໝົດຫັ້ນແຫຼະເນາະ. ຖ້າອ້າຍເວົ້າຫຍັງຜິດພາດໄປ ມັນບໍ່ແມ່ນແນວທາງ ມັນບໍ່ຖືກກະ ອ້າຍກະຂໍໂທດຂໍອະໄພນ້ອງເດີ. ໂດຍ ນ້ອງກະຄິດເບິ່ງອ້າຍເວົ້າຫັ້ນເດີ. ເລື່ອງມີແຟນແຕ່ນ້ອຍຫັ້ນນະ ຄືເຮົາຮຽນທົ່ວໆໄປເຫັນບໍ່? ກະມີລູກຕັ້ງແຕ່ນ້ອຍເນາະ ເອົາຜົວເອົາເມຍແຕ່ນ້ອຍ ກະເຈຍລູກ ເປເຄື່ອງເຕັມ ບໍ່ເຫັນໂຕເອງເລີຍນະ ເຫັນແຕ່ເຄື່ອງ ເຫັນແຕ່ລູກ ເຈຍໄປໃຫ້ ເຫັນບໍ່? ລຳບາກ ເຫັນບໍ່? ຖ້າເອົາອັນຜົວແຕ່ນ້ອຍ ຫຼືວ່າເອົາເມຍແຕ່ນ້ອຍຫັ້ນລະເດີ. ເບິ່ງກ້ອງ ຄືວ່າເຊົາຫຼາຍແທ້ ອ້າຍເວົ້າສ່ຳນີ້ຊື່ໆ. ມື້ໜ້າອ້າຍກະກັບມາອີກ ຄັນນ້ອງນຸໃຫ້ອ້າຍນຶກກັບມາອີກ ອ້າຍກະກັບມາຫານ້ອງອີກ ຊື້ລູກອົມມາໃຫ້ນ້ອງກິນມື້ໜ້າ. ຢອກຊື່ເນາະ ມີຫຍັງອ້າຍມີ ອ້າຍກະຊື້ມາຕ້ອນເນາະ. ອ້າຍກະບໍ່ໄດ້ມາໂດຍມືເປົ່າ ຕີນເປົ່າ ແລ້ວກະມີ ບໍ່ມີຫຼາຍກະມີໜ້ອຍ ມາຕ້ອນນ້ອງເນາະ ເປັນຂອງຝາກຂອງຕ້ອນເລັກໆນ້ອຍໆເນາະ. ກະໃຫ້ນ້ອງນຸສູ້ໆຕໍ່ໄປເດີ. ຮຽນໜັງສືໄດ້ເດີ ພາສາລາວ ເຂົ້າຢູທູບເລີຍ ເປີດເບິ່ງເນາະ. ອາກາດຮ້ອນແຮງພີ່ນ້ອງເນາະ. ມື້ນີ້ນ້ອງນຸອາບນ້ຳຈັກເທື່ອແລ້ວ? ຮະ? ໜຶ່ງເທື່ອ. ມັນຮ້ອນພີ່ນ້ອງເນາະ. ບ່າວນຶກຖາມເລື່ອງອາບນ້ຳ ເພາະວ່າມັນອາກາດຮ້ອນເດ້ເນາະ. ຢາກຮູ້ວ່ານ້ອງນຸຢູ່ນີ້ມັນນ້ຳກະບໍ່ຄ່ອຍມີຫຼາຍປານໃດເນາະ. ນ້ຳ ບາງທີບໍ່ມີນ້ຳກອກເນາະ ນ້ຳກອກບໍ່ມາກະ ນ້ອງນຸກະໄດ້ເຂົ້າໄປປ່າພຸ້ນພີ່ນ້ອງເນາະ. ຈະມີນ້ຳສ້າງ ຫຼືວ່າເປັນເຂົາຂຸດບໍ່ພີ່ນ້ອງເນາະ ຢູ່ອັນຫ້ວຍຢູ່ປ່າພຸ້ນແຫຼະພີ່ນ້ອງເນາະ. ເຂົ້າໄປປ່າພຸ້ນ ໄປເອົາອັນເປັນນ້ຳໃຊ້ນ້ຳກິນກະເອົາຢູ່ບ່ອນດຽວຫັ້ນເນາະ ນ້ຳກິນນ້ຳໃຊ້ກະເອົາຢູ່ບ່ອນດຽວຫັ້ນເນາະ. ແລ້ວອັນພໍ່ແມ່ເດ ໄປຫຍັງ? ໄປເລາະບໍ? ແມ່ນ. ບໍ່ເຫັນພໍ່ແມ່ນ້ອງນຸຢູ່ເຮືອນເດ້ ໜ້າຈະເລາະຕາມກາງບ້ານພີ່ນ້ອງເນາະ. ພໍ່ແມ່ເປັນພໍ່ແມ່ລ້ຽງຂອງນ້ອງນຸເນາະ. ບໍ່ແມ່ນພໍ່ແມ່ແທ້ໆເດີເນາະ ບໍ່ແມ່ນພໍ່ແມ່ເກີດຂອງນ້ອງນຸເນາະ. ເວົ້າແລ້ວເວົ້າອີກເນາະ ນ້ອງນຸແມ່ນກຳພ້າແມ່ ກຳພ້ອຍພໍ່ພີ່ນ້ອງເນາະ. ແລ້ວອັນນ້ອງຂອງແມ່ແທ້ໆ ແມ່ເກີດຂອງນ້ອງນຸຫັ້ນ ເອົານ້ອງນຸມາລ້ຽງແຕ່ນ້ອຍເນາະ. ຕອນນ້ອງນຸຈັກປີບໍ ຮູ້ບໍ? ປະມານ ນ້ອຍໆ ຮູ້ນ້ອຍໆຊື່ໆ. ຕອນນ້ອງນຸນ້ອຍໆຫັ້ນແຫຼະພີ່ນ້ອງເນາະ ໄດ້ຍິນອັນມີເອື້ອຍຜູ້ໜຶ່ງເນາະ ມາບອກໃຫ້ບ່າວນຶກໃນຄລິບທີ່ແລ້ວຫັ້ນພີ່ນ້ອງເນາະ ກ່ອນໆ ແຕ່ວ່າບ່າວນຶກບໍ່ໄດ້ຖ່າຍໃຫ້ຄົນໄດ້ເບິ່ງໄດ້ຊົມໄດ້ຟັງເນາະ. ກະເປັນພີ່ນ້ອງຂອງນ້ອງນຸແມ່ນບໍ່? ອັນເອື້ອຍແມ່ນຫຍັງມາມື້ນັ້ນນະ ຊື່ຫຍັງເກາະ ຜູ້ມາເບິ່ງເຮືອນນະ? ຜູ້ຍິງຫັ້ນນະ. ອໍ ແມ່ນໆໆ ແມ່ນໃຜ ຜູ້ອັນຜູ້ຍິງຫັ້ນນະ? ປ້າເຢັງນີ້ແມ່ນບໍ່ ຫຼືຈັ່ງໃດ? ປ້າຫຍັງ ຮູ້ບໍ່? ລາວຊື່ຫຍັງ? ຜົວລາວແມ່ນຊື່ອັນອ້າຍເຢັງແມ່ນບໍ່? ແມ່ນ. ແລ້ວລາວຫັ້ນຊື່ຫຍັງ? ເມຍລາວຊື່ຫຍັງ ຮູ້ບໍ່? ຊື່ຫຍັງ ຮູ້ບໍ່? ເອົ້າ ນ້ອງນົກບໍ່ຈື່ຊ້ຳ ນ້ອງນົກບໍ່ຈື່ຊື່ອັນ ບ່າວນຶກກໍຍັງບໍ່ຮູ້ ບໍ່ໄດ້ຖາມຊື່ມື້ນັ້ນເນາະ ລືມພີ່ນ້ອງເນາະ ລົມໄປເລື່ອງແນວອື່ນ ລືມຖາມຊື່ພີ່ນ້ອງເນາະ. ເດັກນ້ອຍກໍກຳລັງເລີກໂຮງຮຽນເດ້ ກັບໄປເຮືອນກັບບ້ານກັບຊ່ອງເນາະ. ອາກາດຮ້ອນແຮງພີ່ນ້ອງເນາະ. ເຮືອນນີ້ກໍເປັນ ຕອນນີ້ບ່າວນຶກກັບນ້ອງນົກກຳລັງຢູ່ກອງລາງພີ່ນ້ອງເນາະ ຢູ່ກອງລາງເຮືອນ. ມັນເຢັນດີເນາະ ມັນມີລົມພັດມາແບບເຢັນໆ ແບບເປັນລົມທຳມະຊາດພີ່ນ້ອງເນາະ. ຖ້າເຮົາເປີດພັດລົມນີ້ ມັນຮ້ອນພີ່ນ້ອງເນາະ ພັດລົມ ລົມພັດລົມອັນນັ້ນມັນຮ້ອນໆ ພີ່ນ້ອງ ມັນບໍ່ຄືລົມທຳມະຊາດຫັ້ນນະ. ລົມທຳມະຊາດມັນພັດມາແລ້ວມັນຈະເຢັນໆ ແລ້ວກໍເຢັນໄປເລີຍຫັ້ນນະເນາະ. ເຢັນເນາະ ຢູ່ກອງລາງຕົງນີ້ເນາະ ເພາະວ່າເຮືອນ ຫຼືວ່າບ້ານທີ່ຄອບຄົວນ້ອງນົກນີ້ເຊົ່າຢູ່ນີ້ ມັນສູງພີ່ນ້ອງ ເປັນເຮືອນແປນເນາະ ເຮືອນແປນເນາະ ເຮືອນແປນພີ່ນ້ອງເນາະ ພື້ນແປນເນາະ ຝາກໍເປັນແປນເນາະ ມຸງດ້ວຍສັງກະສີ. ຄອບຄົວຂອງນ້ອງນົກມາເຊົ່າຢູ່ຊື່ໆເນາະ. ຄອບຄົວຂອງນ້ອງນົກເຊົ່າຢູ່ຊື່ໆເນາະ ນີ້ແຫຼະ. ແລ້ວກະເຊົ່າກະບໍ່ ພວກນ້ອງກະບໍ່ໄດ້ເສຍຄ່າຫຍັງເນາະ. ນ້ອງນຸມີແຕ່ໃຫ້ບ່າວນຶກເວົ້າຢູ່ຜູ້ດຽວ ນ້ອງນຸກະຍັງບໍ່ເວົ້າຫຍັງເທື່ອພີ່ນ້ອງເນາະ ເພາະວ່ານ້ອງນຸກະເວົ້າພາສາລາວກະບໍ່ຄ່ອຍໄດ້ພີ່ນ້ອງເນາະ. ເວົ້າດູ ເວົ້າຈັກໜ້ອຍດູ ໃຫ້ຟັງນ້ອງນຸເວົ້າ ເວົ້າຫຍັງກະເວົ້າ ຮ້ອງເພງກະຮ້ອງ ນ້ອງນຸ ຮະ ນ້ອງນຸກະເວົ້າພາສາລາວບໍ່ຄ່ອຍໄດ້ພີ່ນ້ອງເນາະ. ພາສາລົມເລົ່າຊິບໍ່ເນາະ? ບໍ່ ເປັນ ເວົ້າຫຍັງ? ກິນເຂົ້າວ່າຊັ້ນໃດ? ນ້ຳໝໍ້. ກິນເຂົ້າພາສາມົ້ງນ້ຳໝໍ້ເນາະ. ໄປໄຮ່ ໄປແຕ້ ໄປແຕ້. ອາບນ້ຳ ດາເດ ດາເດເນາະ ພາສາມົ້ງພີ່ນ້ອງ. ເຮົາກະຮຽນພາສາມົ້ງນຳນ້ອງນຸໜ້ອຍໜຶ່ງກ່ອນເນາະ. ແລ້ວກະມີຫຍັງອີກເດ້? ກິນນ້ຳເດ້ ກິນນ້ຳ ແຕ່ລະໂມງ ແຕ່ລະໂມງ ເຮົາເດ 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 ຂ້ອຍຮັກເຈົ້າ ວ່າຊັ້ນໃດ? ກູເຍຍກໍ ຮະ? ກູເຍຍກໍ ກູເຍຍກໍ ຂ້ອຍຮັກເຈົ້າເນາະ ກູເຍຍກໍ. ອ້າຍຮັກນ້ອງເດ້ ອ້າຍຮັກນ້ອງ ວ່າຊັ້ນໃດ? ອ້າຍຮັກນ້ອງ ວ່າຊັ້ນໃດ? ຮະ? ອ້າຍຮັກ ເດີ ຕົວຢ່າງເດີ ອ້າຍນຶກຮັກນ້ອງນຸ ວ່າຊັ້ນໃດ? ຮັກແປວ່າຫຍັງ? ຮັກແມ່ນຫຍັງ ພາສາມົ້ງນະ? ເຍຍ ຮະ? ເຍຍ ຮະ? ເຍຍ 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 ອ້າຍນຶກເຍຍນ້ອງນຸ ແມ່ນບໍ່? ແມ່ນ. ຄືບໍ່ເວົ້າຊັ້ນນະ? ລອງເວົ້າຄືນເນາະ ເປັນບໍ່? ລອງເວົ້າຄືນດູ ເວົ້າຄືນດູ ລອງເວົ້າດູ ອ້າຍນຶກ ລອງເວົ້າດູ ນ້ອງນຸລອງເວົ້າດູ ອ້າຍນຶກ ອ້າຍນຶກ ເຍຍ ເຍຍ ນ້ອງນຸ ນ້ອງນຸ. ຢ່າກວນ ຢ່າຢອກນ້ອງນຸຫຼາຍຈັກໜ້ອຍ ນ້ອງນຸຊິໄຫ້ພີ່ນ້ອງເນາະ ເວົ້າພາສາລາວບໍ່ໄດ້ພີ່ນ້ອງເນາະ. ໂອເຄພີ່ນ້ອງເນາະ ດຽວບ່າວນຶກກໍຊິເດີນທາງຕໍ່ເນາະ ເດີນທາງຕໍ່ ຫຼືວ່າພໍສ່ຳນີ້ຍັງບໍ່ຮູ້ເທື່ອ ບາງທີກໍເດີນທາງຕໍ່ ແຕ່ວ່າມັນກໍຊິຄ່ຳພີ່ນ້ອງເນາະ 4 ໂມງແລ້ວ ອາດຈະກັບໄປບ້ານກ່ອນເນາະ. ມານີ້ກໍໄກພໍສົມຄວນພີ່ນ້ອງເນາະ ກໍ 40 ກິໂລແມັດເນາະ 40 ກວ່າກິໂລແມັດພີ່ນ້ອງເນາະ. ໂອເຄເນາະ ເນາະ ອ້າຍຊິກັບແລ້ວໃດ ເວົ້າແນວໃດ? ອ້າຍຊິກັບແລ້ວ ອ້າຍນຶກຊິກັບແລ້ວ ວ່າຈັ່ງໃດ? ບໍ່ຮູ້. ອ້າວ ບໍ່ຮູ້ແລ້ວບັດນີ້ ນ້ອງນຸກໍບໍ່ຮູ້ ບໍ່ຮູ້ ຮູ້ແຕ່ບໍ່ຮູ້ພີ່ນ້ອງເນາະ. ໄປກັບມາແມ່ນບໍ່? ລອງເວົ້າເອງດູ ເວົ້າເອງດູ ນ້ອງນຸເວົ້າເອງ ອ້າຍນຶກບໍ່ສອນ ລອງເວົ້າດູ. ຮະ? ນຸເບິ່ງກ້ອງນີ້ ນີ້ ຍິ້ມ ຍິ້ມ ແໜ ຍິ້ມ ຍິ້ມໃສ່ກ້ອງຫັ້ນນະ. ລອງເຮັດອັນນີ້ດູ ເປັນບໍ່? ອ້າຍກັບແລ້ວວ່າຊັ້ນໃດ? ທ້າຍສຸດ ບາຍບາຍ ລາກ່ອນ ແລ້ວວ່າຊັ້ນໃດ? ມື້ນັ້ນນ້ອງວ່າຊັ້ນໃດ? ສອງສາມຄລິບແລ້ວເດ້ ອ້າຍກໍໄດ້ເຄີຍບອກແລ້ວເດ້ ຮູ້ບໍ່? ໄປກັບມາແມ່ນບໍ່? ມື້ໜ້າອ້າຍກັບມາຫຼິ້ນນຳໃໝ່ບໍ່? ໂອເຄພີ່ນ້ອງເນາະ ໄປກວນນ້ອງນຸຫຼາຍຈັກໜ້ອຍ ນ້ອງນຸຊິໄຫ້ແລ້ວພີ່ນ້ອງເນາະ. ຂອບໃຈຂອບຄຸນອ້າຍພອນ ຫຼວງມະນີເນາະ ທີ່ຝາກຂອງໃຫ້ນ້ອງນຸ ແລ້ວກະເປັນຂອງກິນ ແລ້ວກະເປັນເງິນສົດເດີພີ່ນ້ອງເນາະ. ມື້ນີ້ກະມາມອບໃຫ້ນ້ອງນຸ ແລ້ວກະນ້ອງໃບແລ້ວພີ່ນ້ອງເນາະ. ແຕ່ວ່າຂອງນ້ອງໃບຫັ້ນ ນ້ອງໃບບໍ່ຢູ່ ບ່າວນຶກກໍເລີຍຝາກໃຫ້ນ້ອງນຸຈັບໄປກ່ອນເນາະ. ຕອນແລງຕອນຄ່ຳກໍຈຶ່ງໄປໃຫ້ນ້ອງໃບກໍໄດ້ເດີ. ຫຼືວ່າໂທຫານ້ອງໃບມາຫາກໍໄດ້ເນາະ. ໂອເຄເນາະ ໂອເຄເນາະ. ສຳລັບຄລິບນີ້ກໍບ່າວນຶກກັບນ້ອງນຸກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ສະບາຍດີນ້ອງນຸ ສະບາຍດີ.